ກະຊວງເຕັກໂນໂລຊີ ແລະ ການສື່ສານ ພາຍໃຕ້ການຊີ້ນຳນຳພາຂອງຄະນະກຳມະການລະດັບຊາດເພື່ອຫັນເປັນດິຈິຕອລຂອງ ສປປ ລາວ ຍິນດີຕ້ອນຮັບເຂົ້າສູ່ງານສັບປະດາດິຈິຕອລລາວປະຈຳປີ 2025 ພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອລຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ງານດັ່ງກ່າວຈະໄດ້ຈັດຂຶ້ນເປັນເວລາ 5 ວັນ ໃນລະຫວ່າງວັນທີ 2 ຫາວັນທີ 6 ເມສາ ປີ 2025 ທີ່ຫໍປະຊຸມແຫ່ງຊາດ. ງານສັບປະດາດິຈິຕອລເປັນງານມະຫະກຳທາງດ້ານເຕັກໂນໂລຊີ ແລະ ການສື່ສານໃນຂອບເຂດທົ່ວປະເທດ ທີ່ຮວບຮວມເອົາບັນດາຜົນສຳເລັດຂອງການຄົ້ນຄວ້າທາງດ້ານເຕັກໂນໂລຊີ ແລະ ນະວັດຕະກຳບັນດາຫົວໜ່ວຍທຸລະກິດ, ສະຖາບັນການສຶກສາ, ສະຖາບັນການຄົ້ນຄວ້າທາງລັດ ແລະ ເອກະຊົນ ເພື່ອຕອບສະໜອງແຜນພັດທະນາ ແລະ ວິໄສທັດການຫັນເປັນດິຈິຕອລຂອງ ສປປ ລາວ ແຕ່ສູນກາງລົງຫາທ້ອງຖິ່ນ ໃຫ້ມີປະສິດທິພາບ, ທັນສະໄໝ, ວ່ອງໄວ, ເຊື່ອມໂຍງ, ເຊື່ອມຈອດກັນໄດ້ຫຼາຍຍິ່ງຂຶ້ນ ເພື່ອຊຸກຍູ້ສົ່ງເສີມການຫັນເປັນດິຈິຕອລຕາມແນວທາງທີ່ພາກລັດວາງອອກ. ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ສືບຕໍ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍແຜນວຽກງານໃຫ້ຫັນເປັນດິຈິຕອລຂອງ ສປປ ລາວ ໂດຍອີງຕາມສາມເສົາຄ້ຳໃນການຫັນເປັນດິຈິຕອລ ຄື ລັດຖະບານດິຈິຕອລ, ສັງຄົມດິຈິຕອລ ແລະ ເສດຖະກິດດິຈິຕອລ ເພື່ອບັນລຸແຜນພັດທະນາເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຂອງພັກ ແລະ ລັດ ໃຫ້ມີປະສິດທິພາບ ແລະ ທັນສະໄໝ. ງານສັບປະດາດິຈິຕອລລາວໄດ້ກາຍມາເປັນງານມະໂຫຼານທາງດ້ານເຕັກໂນໂລຊີ ແລະ ນະວັດຕະກຳປະຈຳປີຂອງຊາດ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງຄະນະກຳມະການລະດັບຊາດເພື່ອການຫັນເປັນດິຈິຕອລຂອງ ສປປ ລາວ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ, ຈຶ່ງເຮັດໃຫ້ງານສັບປະດາດິຈິຕອລລາວໃນແຕ່ລະປີໄດ້ຮັບຜົນສຳເລັດອັນຈົບງາມ. ພ້ອມທັງສາມາດສ້າງຂະບວນການມີສ່ວນຮ່ວມເພື່ອຫັນເປັນດິຈິຕອລທັງພາຍໃນ ແລະ ຕ່າງປະເທດ ຢ່າງເປັນຂະບວນການຟົດຟື້ນ, ເຊິ່ງສະແດງໃຫ້ເຫັນຈາກຜົນສຳເລັດການຈັດງານສັບປະດາດິຈິຕອລປະຈຳປີ 2024 ທີ່ຜ່ານມາ, ທີ່ປະກອບມີຫຼາຍເຫດການປະຫວັດສາດໄດ້ຈັດຕັ້ງປະຕິບັດຂຶ້ນມາເຊັ່ນ ພິທີປະກາດວັນດິຈິຕອລແຫ່ງຊາດ 10 ມັງກອນ ຫຼື ວັນທີ 10 ເດືອນ 1, ພິທີເປີດບໍລິການ 5G ຢູ່ ສປປ ລາວ, ກອງປະຊຸມວຽກງານການຫັນເປັນດິຈິຕອລແຫ່ງຊາດ Digital Transformation Forum ປີ 2024, ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານປີ 2024, ກອງປະຊຸມຊາວໜຸ່ມຮ່ວມໃຈກັນຫັນເປັນດິຈິຕອລ, ຂະບວນການສິລະປະ ແລະ ກິລາສາມັກຄີເພື່ອການຫັນເປັນດິຈິຕອລ. ງານສັບປະດາປະຈຳປີ 2025 ໄດ້ເລີ່ມຂະບວນການດ້ວຍການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນດິຈິຕອລແຫ່ງຊາດທີ 10 ເດືອນ 1 ໃນວັນທີ 11 ມັງກອນ ປີ 2025 ທີ່ຜ່ານມາ ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ, ພ້ອມທັງເປັນການຊຸກຍູ້ເພື່ອໃຫ້ທົ່ວສັງຄົມຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນດິຈິຕອລຂອງ ສປປ ລາວ ແລະ ເປັນການກະກຽມກ້າວເຂົ້າສູ່ງານສັບປະດາດິຈິຕອລປະຈຳປີ 2025. ພິເສດ, ງານສັບປະດາດິຈິຕອລປະຈຳປີ 2025 ຈະເປັນການປະກອບສ່ວນການສ້າງຂະບວນການທີ່ສຳຄັນຂອງທົ່ວສັງຄົມ ເພື່ອຄຳນັບຮັບຕ້ອນສາມບຸນປະຫວັດສາດຂອງ ສປປ ລາວ ຄື ວັນສ້າງຕັ້ງພັກ ພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເປັນຂະບວນຟົດຟື້ນ, ພ້ອມທັງເປັນການສ້າງຂະບວນການຂອງສັງຄົມເພື່ອສະເຫຼີມສະຫຼອງວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 60 ປີ. ພາຍໃຕ້ງານສັບປະດາດິຈິຕອລປະຈຳປີ 2025 ຈະປະກອບມີຫຼາຍກິດຈະກຳສຳຄັນເຊັ່ນ 1. ກອງປະຊຸມລະດັບສູງເພື່ອຫັນເປັນດິຈິຕອລ, 2. ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານ, 3. ກອງປະຊຸມເຜີຍແຜ່ວຽກງານລັດຖະບານດິຈິຕອລ, 4. ກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງລາວເພື່ອຫັນເປັນດິຈິຕອລ. ນອກຈາກນີ້ຍັງມີກອງປະຊຸມສຳມະນາກ່ຽວກັບການຫັນເປັນດິຈິຕອລ, ການເຊື່ອມໂຍງເສດຖະກິດດິຈິຕອລ, ການນຳໃຊ້ເຕັກໂນໂລຊີອັດສະລິຍະເຂົ້າໃນວຽກງານການບໍລິຫານ, ການສົ່ງເສີມທຸລະກິດສະຕາດອັບ, ການສົ່ງເສີມຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອລໃຫ້ແກ່ນັກຮຽນນັກສຶກສາ, ການນຳໃຊ້ເຕັກໂນໂລຊີເຂົ້າໃນວຽກງານການສຶກສາ, ການວາງສະແດງເຕັກໂນໂລຊີຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ນະວັດຕະກຳ ທີ່ເປັນຜົນງານຄົ້ນຄວ້າປະດິດສ້າງຂອງທຸລະກິດສະຕາດອັບພາຍໃນ ແລະ ຕ່າງປະເທດ, ເວທີການພົບປະສົນທະນາປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການຄົ້ນຄວ້າ ແລະ ການລົງທຶນທາງດ້ານເຕັກໂນໂລຊີ ແລະ ການສື່ສານ ລະຫວ່າງພາກລັດ, ເອກະຊົນ, ສະຖາບັນຄົ້ນຄວ້າ, ມະຫາໄລ, ນັກຊ່ຽວຊານ ແລະ ຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ. ກິດຈະກຳການແຂ່ງຂັນ Innovation ICT Award 2025, Lao Cyber Security Hacking Challenge, Data Science Hackathon, ການແຂ່ງຂັນໂຕ້ວາທີ Startup Megathon, ການແຂ່ງຂັນຫຸ່ນຍົນ. ງານສັບປະດາດິຈິຕອນປະຈຳປີ 2025 ຈະປະກອບມີຫຼາຍກວ່າ 100 ບູດວາງສະແດງຈາກພາກລັດ, ເອກະຊົນ ແລະ ສະຖາບັນການຄົ້ນຄວ້າ. ນອກຈາກນີ້ຍັງປະກອບມີຊາວໜຸ່ມຫຼາຍກວ່າ 40 ທີມ ເຂົ້າຮ່ວມການແຂ່ງຂັນ Innovation ICT Award 2025 ເພື່ອປະກອບສ່ວນເຂົ້າໃນການເຜີຍແຜ່ການນຳໃຊ້ຜົນການຄົ້ນຄວ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີ, ຂໍ້ມູນຂ່າວສານ, ນະວັດຕະກຳອຸດສາຫະກຳການຜະລິດ, ການພັດທະນາເຕັກໂນໂລຊີອຸດສາຫະກຳ ແລະ ການພັດທະນາຊັບພະຍາກອນມະນຸດທາງດ້ານເຕັກໂນໂລຊີ ແລະ ການສື່ສານ. ກາລະໂອກາດໃນການຮ່ວມມືຈາກບໍລິສັດສະຕາດອັບທັງພາຍໃນ ແລະ ຕ່າງປະເທດ ຈາກ 10 ພາກສ່ວນ, ຊ່ຽວຊານຈາກຂະແໜງການຕ່າງໆ ຈຳນວນຫຼາຍກວ່າ 300 ທ່ານ, ພ້ອມດ້ວຍກະຊວງຕ່າງໆທີ່ປິ່ນອ້ອມ. ຄາດຄະເນຈຳນວນຜູ້ເຂົ້າຮ່ວມງານສັບປະດາດິຈິຕອນລາວປະຈຳປີ 2025 ຫຼາຍກວ່າ 4000 ຄົນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຂະບວນການພັດທະນາຫັນເປັນດິຈິຕອນຂອງ ສປປ ລາວ ກຳລັງໄດ້ຮັບການຈັດຕັ້ງປະຕິບັດ ແລະ ເຮັດໃຫ້ ສປປ ລາວ ໄດ້ເຂົ້າຮ່ວມການປະຕິວັດອຸດສາຫະກຳຄັ້ງທີ 4 ຢ່າງບໍ່ເຄີຍມີມາກ່ອນ. ສະນັ້ນຈຶ່ງເປັນໂອກາດດີທີ່ປະຊາຊົນລາວບັນດາເຜົ່າຈະໄດ້ປະກອບສ່ວນເຂົ້າໃນການຫັນເປັນດິຈິຕອນໃຫ້ແກ່ທົ່ວສັງຄົມ, ພ້ອມກັນສົ່ງເສີມ ແລະ ພັດທະນາໂຄງລ່າງພື້ນຖານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ.